ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມີໂຕຢ່າງໜຶ່ງທີ່ໜ້າສົນໃຈໃນຂົງເຂດການແກ້ໄຂບັນຫາວິກິດການທາງດ້ານເສດຖະກິດ ແລະ ບັນຫາໜີ້ສິນຂອງປະເທດ ແລະ ຂ້າພະເຈົ້າເອງກໍຄິດວ່າມັນເປັນໂຕຢ່າງທີ່ດີທີ່ຈະນຳມາໝູນໃຊ້ໃນການໃຊ້ໜີ້ໃຊ້ສິນຂອງປະເທດລາວໃຫ້ໝົດສິ້ນໄປ. ເລື່ອງຂອງມັນມີຢູ່ວ່າມີປະເທດໜຶ່ງໃນທະວີບອາຟຣິກາ, ປະເທດນັ້ນກໍຄືປະເທດເອທິໂອເປຍນັ້ນເອງທ່ານຜູ້ຊົມ. ປະເທດເອທິໂອເປຍນັ້ນປະສົບກັບບັນຫາໜີ້ສິນສາທາລະນະເພີ່ມສູງຂຶ້ນຫຼາຍເປັນປະຫວັດການ ແບບດຽວກັບປະເທດລາວຂອງພວກເຮົາ. ເຊິ່ງປະເທດເອທິໂອເປຍນັ້ນມີໜີ້ສິນສາທາລະນະສູງເຖິງ 111,000 ລ້ານໂດລາສະຫະລັດ. ໃນນັ້ນປະເທດເອທິໂອເປຍຕິດໜີ້ປະເທດຈີນສູງເຖິງ 7,400 ລ້ານໂດລາສະຫະລັດ. ແຕ່ມາຮອດເວລານີ້ ລັດຖະບານປະເທດເອທິໂອເປຍກໍໄດ້ເຈລະຈາກັບລັດຖະບານຂອງປະເທດຈີນ ຂໍຊຳລະໜີ້ເປັນເງິນຢວນແທນສະກຸນເງິນໂດລາສະຫະລັດຂອງອາເມລິກາສຳເລັດເປັນທີ່ຮຽບຮ້ອຍແລ້ວ. ໝາຍຄວາມວ່າຕໍ່ໄປນີ້ປະເທດເອທິໂອເປຍຈະສາມາດຊຳລະໜີ້ໃຫ້ປະເທດຈີນເປັນເງິນຢວນໄດ້ແລ້ວ ແລະ ກໍບໍ່ຕ້ອງມີຄວາມເປັນຫ່ວງກັງວົນວ່າຈະຫາສະກຸນເງິນໂດລາມາຈາກໃສໄປໃຊ້ໜີ້ປະເທດຈີນອີກຕໍ່ໄປແລ້ວ. ນີ້ຄືບາດກ້າວ ແລະ ຄວາມສຳເລັດຄັ້ງສຳຄັນຂອງປະເທດເອທິໂອເປຍ ໃນການແກ້ໄຂບັນຫາໜີ້ສິນສາທາລະນະຂອງປະເທດທີ່ມີຕໍ່ປະເທດຈີນນັ້ນເອງທ່ານຜູ້ຊົມ. ເພາະສະນັ້ນ ປະເທດລາວຂອງພວກເຮົາຄວນເອົາແບບຢ່າງຈາກປະເທດເອທິໂອເປຍມາເປັນໂຕແບບໃນການຊຳລະສະສາງໜີ້ສິນກັບປະເທດຈີນ. ສຳລັບໜີ້ສິນຂອງປະເທດລາວທີ່ພວກເຮົາຕິດປະເທດຈີນນັ້ນ, ໃນປີ 2023 ປະເທດລາວມີໜີ້ສາທາລະນະຢູ່ 10.3 ພັນລ້ານໂດລາສະຫະລັດ ແລະ ໃນປີ 2025 ຄາດກັນວ່າປະເທດລາວຂອງພວກເຮົາມີໜີ້ສາທາລະນະສູງເຖິງ 13.8 ພັນລ້ານໂດລາສະຫະລັດ, ເທົ່າກັບ 108% ຂອງ GDP. ໃນນັ້ນ ໜີ້ທີ່ກູ້ຢືມມາຈາກປະເທດຈີນມີປະມານຢູ່ 5.38 ພັນລ້ານໂດລາສະຫະລັດ. ຈຳນວນໜີ້ທີ່ປະເທດລາວຕິດຈີນນັ້ນ ບໍ່ສະເພາະແຕ່ໜີ້ຂອງລັດຖະບານເທົ່ານັ້ນ, ແຕ່ຍັງມີໜີ້ຂອງລັດວິສາຫະກິດ, ໜີ້ເອກະຊົນທີ່ລັດຖະບານລາວໄປຄ້ຳປະກັນໃຫ້ບັນດາບໍລິສັດເຫຼົ່ານີ້, ລວມເຖິງບໍລິສັດຮ່ວມມືລົດໄຟລາວຈີນນຳ. ສິ່ງທີ່ຂ້າພະເຈົ້າຢາກເວົ້ານັ້ນກໍຄື ພວກເຮົາຄວນມີການເຈລະຈາກັບຈີນກ່ຽວກັບສະກຸນເງິນໃນການຊຳລະສະສາງໃຊ້ໜີ້ສິນຈີນນັ້ນເອງ. ພວກເຮົາຄວນເຮັດແບບດຽວກັບປະເທດເອທິໂອເປຍໂມເດວກໍໄດ້, ຄືຂໍຊຳລະສະສາງໜີ້ຈີນເປັນສະກຸນເງິນຢວນແທນ. ຂ້າພະເຈົ້າຄິດວ່າຈີນນັ້ນຄົງຈະບໍ່ຂັດຂ້ອງ ແລະ ບໍ່ປະຕິເສດຢ່າງແນ່ນອນ. ເພາະຄວາມສຳພັນລະຫວ່າງປະເທດລາວກັບປະເທດຈີນນັ້ນ ແມ່ນມີຄວາມສຳພັນແບບເລິກເຊິ່ງ ແລະ ສະໜິດແໜ້ນໃນທຸກໆດ້ານ, ບໍ່ວ່າຈະເປັນທາງດ້ານການເມືອງ ແລະ ເສດຖະກິດ. ດ້ານໜຶ່ງລະຫວ່າງປະເທດລາວກັບປະເທດຈີນນັ້ນ ກໍໄດ້ມີການແລກປ່ຽນຄ້າຂາຍເຊິ່ງກັນແລະກັນຢ່າງເປັນປົກກະຕິ. ອີກປະການໜຶ່ງກໍຄື ຈີນນັ້ນຕ້ອງການຍູ້ດັນສະກຸນເງິນຂອງຕົນເອງນັ້ນໃຫ້ກ້າວຂຶ້ນເປັນສະກຸນເງິນຊຳລະສະສາງຢູ່ໃນເວທີໂລກຢູ່ແລ້ວ. ການເຈລະຈາຕົກລົງ ແລະ ໃຊ້ວິທີໃນການຊຳລະສະສາງໜີ້ສິນໃຫ້ກັບປະເທດຈີນໃນລັກສະນະແບບນີ້ ຖືວ່າເປັນການວິນວິນທັງສອງຝ່າຍ. ຈີນໄດ້ຂະຫຍາຍບົດບາດອິດທິພົນເງິນຢວນຂອງຈີນ, ສ່ວນວ່າລາວນັ້ນກໍໄດ້ຄວາມສະດວກສະບາຍໃນການຊຳລະສະສາງໜີ້ສິນໃຫ້ກັບປະເທດຈີນ ແລະ ທີ່ສຳຄັນກໍບໍ່ຕ້ອງມີຄວາມເປັນຫ່ວງກັງວົນວ່າຈະຫາເງິນໂດລາມາຈາກໃສເພື່ອໃຊ້ໜີ້ສິນໃຫ້ກັບປະເທດຈີນອີກຕໍ່ໄປແລ້ວທ່ານຜູ້ຊົມ. ສະບາຍດີ.